ຊື້ນ້ຳມັນ ຊື້ເຂົ້າກິນ ຊື້ຫົວອາຫານໄກ່ ເຂົ້າປ່ຽນເຂົ້າຫຍັງມາໃຫ້ມັນກິນໄກ່ ຫຼາຍ. ເອົາໂຕນັ້ນລະ ມັນຊິສັບ ເອົາຂຶ້ນໄປກ່ອນ. ອັນນີ້ກໍຄອກໄກ່ນ້ອຍ. ພັນໃໝ່ອີກນີ້ນະ. ສັ້ນ ນີ້ 10 ປາຍໂຕ 18 ໂຕ ໂຕຢູ່ລຸ່ມນີ້ແປດໂຕ. ຈະໄປຊື້ໃສໂຮງສີອະ ເມຍໄປ ເພາະວ່າຈັກເຮົາເພ ກຳລັງແປງຢູ່ ໃຫ້ພຸ້ນລະ ໃຫ້ນັກຮ້ອງແປງຢູ່ ຊື້ເຄື່ອງອາໄຫຼ່ມາໃສ່ ກະແຊະໃສ່ ຢາມເບັດມື້ເຊົ້ານີ້ ອັນນີ້ນະ ປາ. ເອົາໃຫຍ່ເຫຼືອງໆ ນ້ຳລົງ ນ້ຳໂຍບໜ້ອຍໜຶ່ງ ໃຫຍ່ຕົວນີ້ ໂອ້ຍ ເອົາໄປໃສ່ຕູ້ເຢັນໄວ້ກ່ອນ ແລ້ວຈັ່ງໄປຂາຍ ເຊົາເມື່ອຍກ່ອນ. ໄກ່ກະຍ່າງມານຳ ໄກ່ ໜໍ່ໄມ້ເກັບຜັກມື້ນີ້ນະ ເພິ່ນກໍຕົກຢູ່ຕະຫຼອດ ສອງສາມມື້ຊ້ອນລະ ຍັງຫຍ່ອຍຢູ່ ໜໍ່ໄມ້ ໜໍ່ໄມ້ ເຈົ້າສັ່ງເອົາ 30,000 ເອົາສະເຫຼັ້ງໄປແກ່ເອົາ ໃຄແດ່ບໍ່ໄດ້ຫາບ ຄົນຫາໜໍ່ໃດກໍໄດ້ ເມຍໄປເອົາ ເຮົາກໍໄປຢາມເບັດຂຶ້ນມາພໍດີ ເມຍບອກໄປແກ່ໃຫ້ ເອົາລົດໄປແກ່ໃຄເດີ ໄກ່ກໍຂອງເຮົາເບິດແລ້ວ ຕົວນັ້ນກໍ ຊຸມນ້ອຍອະນຸບານ ຕົວນີ້ນະ ເຮັດຄອກ ຍັງບໍ່ໄດ້ມຸງແລ້ວເທື່ອ ຕົວນີ້ 60-70 ໂຕແລ້ວເດ້ ແມ່ນ 100 ໂຕກໍພໍດີ ຊຸມນ້ອຍຫັ້ນ ຂັງຢູ່ໃນເຮືອນຫັ້ນແດ່ ແລ້ວກໍຊິໄດ້ແກ່ໄປສົ່ງ. ເຈົ້າບໍ່ເອົາຫຼາຍ ເອົາ 30,000 ຄັນເອົາໄດ້ ເອົາໄປຮອດພຸ້ນແຫຼະ ຮອດ 100,000 ພຸ້ນແຫຼະ ເອົາເທື່ອລະ 30,000 ຄ່າປະຈຳນະ. ເຈົ້າແກ່ນ້ຳໄປສົ່ງ ເລາະສົ່ງນ້ຳເບິ່ງຫົນທາງ ໂອ້ ເນຍ ອັນໃດ ຍັງຕຸກໜຶ່ງ ເອົາລົງ ເອົາລົງຕຸກໜຶ່ງ. ຫົນທາງຜະລຶກກໍຍັງວ່າ ຝົນນະ. ບໍ່ເປືອງນ້ຳປານໃດ ຝົນ ຝົນຕົກ ເພື່ອນ ຜະລຶກພຸ້ນນະ ບວກໃດ ບວກໃດກໍ ຈັ່ງວ່າປານໃດເຂົາຊິມາແປງທາງ ຍັງວ່າຢ້ານຕົກແລ້ງພຸ້ນຕິ. ປານມັນແທກຈຸດໃຈກາງມ້ຽນແລ້ວເດ້ ມັນແທກຈຸດໃຈກາງມ້ຽນເບິດແລ້ວເດ້ຊັ້ນດອກ. ແທກກໍຄືເກົ່າຫັ້ນແຫຼະເນາະ ບໍ່ເຫັນລະ ວັນນັ້ນກໍມາແທກໃໝ່ອີກ. ອັນນັ້ນຢູ່ແປະຈັກກັນນະ. ພີ້ ພີ້ ທາງໃນນີ້. ມື້ແລງກໍບໍ່ໄດ້ໃສ່ດອກເບັດນະ ກູ້ມາແດ່ແລ້ວເດ້ ຈັກກະເພ. ເປັນຈັ່ງໃດ ນ້ຳຂຶ້ນຫຼາຍຫວາ? ໂອ້ ຂຶ້ນຫຼາຍຫັ້ນແຫຼະເນາະ. ເອີ ຂຶ້ນ ເຮືອນເກົ່າເດ້ ກາຍແລ້ວ ກາຍແລ້ວ ກາຍໜ້ອຍໜຶ່ງແລ້ວ. ເຂົາມາໄວ້ແຄມຝັ່ງນະ. ເຂົາກໍອອກຈັກ ມາເບິ່ງຈັກໃຫ້ແລ້ວຄ່ອຍເອົາ ຖ້າເຮັດວຽກເນາະ ເອົາ ຈັກອອກມາແປງ. ຖ່າຍແຫວນ ຖ່າຍລູກສູບ ອັນນີ້ແຫຼະ ມັນຄວັນຫຼາຍ ບໍ່ແຮງ ນ້ຳຂຶ້ນແຮງລະ ໂອ້ ຈັກ ຕ້ອງໄດ້ເຊັກດີໆ. ຊື້ຫົວອາຫານໃຫ້ໄກ່ ຊື້ເຂົ້າກິນ ຊື້ນ້ຳເຂົ້າ ນ້ຳມັນ ວ່າໄກ່. ຖ້າກິນນ້ຳຂຸ່ນແທ້ເດ້. ອາຫານໄກ່ ເຂົ້າກິນຄົນ ແລ້ວກໍນ້ຳມັນມາໄວ້ ຈັກກະເພເດ້ ໃສ່ນຳເຂົາເຈົ້າກ່ອນ ທຳຊາແປງແລ້ວ. ໄດ້ແລ້ວ ໄປຊື້ນ້ຳມັນ ຊື້ເຂົ້າກິນ ຊື້ຫົວອາຫານໄກ່ ເຂົ້າປຽນ ເຂົ້າຫຍັງມາໃຫ້ມັນກິນ ໄກ່ ມັນກໍຫຼາຍ. ເອົາໂຕນັ້ນລະ ມັນຊິສັບ ເອົາຂຶ້ນໄປກ່ອນ. ອັນນີ້ກໍຄອກໄກ່ນ້ອຍນີ້ນະ. ເພາະພັນໃໝ່ອີກນີ້ນະ. ສອງຊັ້ນ ນີ້ 10 ປາຍໂຕ 18 ໂຕ ໂຕຢູ່ລຸ່ມນີ້ແປດໂຕ. ຈະໄປຊື້ໃສໂຮງສີອະ? ເມຍໄປ ເພາະວ່າຈັກເຮົາເພ ກຳລັງແປງຢູ່ ໃຫ້ພຸ້ນລະ ໃຫ້ນັກຮ້ອງແປງຢູ່ ຊື້ເຄື່ອງອາໄຫຼ່ມາໃສ່ ເຮົາກໍກະແຊະໃສ່. ພະຍາຍາມເບັດມື້ເຊົ້ານີ້ ອັນນີ້ນະ ປາ. ເອົາໄງ ນ້ຳລົງ ນ້ຳໂຍບໜ້ອຍໜຶ່ງ. ໃສ່ຕູ້ເຢັນໄວ້ກ່ອນ ຈະໄປຂາຍ ເຊົາເມື່ອຍກ່ອນ.